ສະບາຍດີທຸກທ່ານເນາະ ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ເຮົາມາສົ່ງແຂກຢູ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນເນາະ. ດຽວເຮົາຊິເກັບບັນຍາກາດການສັນຈອນມື້ນີ້ຢູ່ໃນນະຄອນຫຼວງວຽງຈັນໃຫ້ທຸກທ່ານໄດ້ເບິ່ງເນາະ. ບັນຍາກາດຍາມບ່າຍໆແບບນີ້ ສະຖານີລົດໄຟລາວຈີນນະຄອນຫຼວງວຽງຈັນ. ມື້ນີ້ເປັນວັນທີ 29 ເດືອນ 5 2025. ເກັບບັນຍາກາດ. ໂອ້ ທ້ອງຟ້າແຈ່ມໃສດີເວີຍມື້ນີ້. ພາເບິ່ງການສັນຈອນຢູ່ນະຄອນຫຼວງວຽງຈັນເນາະ. ສະຖານີລົດໄຟລາວຈີນ. ອັນນີ້ເປັນການເຂົ້າມາເຮັດຂອງນັກລົງທຶນຊາວຈີນເນາະ ຮ່ວມກັບ ມັນກໍມີຫຼາຍໆຢ່າງ ລາຍລະອຽດຫຼາຍຄົນຮູ້ແລ້ວເນາະ ເພິ່ນເປີດມາດົນລະ. ເສຍປີ້ຈຶ່ງເຂົ້າເດ້ຢູ່ນີ້ 10,000 ກີບຕໍ່ຄັ້ງ. ໂອ້ ຮ້ານຄ້າຢູ່ແຖວນີ້ປິດເນາະ ສ່ວນຫຼາຍ. ມື້ນີ້ເປັນຫຍັງເຂົາເຈົ້າປິດຫຼາຍ? ດຽວພາເບິ່ງການສັນຈອນ. ບາງຄົນກໍວ່າຄົນຈີນເຂົ້າມາເຮັດມາລົງທຶນຫຼາຍ ມັນບໍ່ດີຫັ້ນນະ. ແຕ່ວ່າຄົນຈີນຈະຍັງເຂົ້າມາຫຼາຍທຸກຄົນ ທີ່ເພິ່ນຈະເຂົ້າມາເຮັດມາລົງທຶນໃນລາວເຮົາໃນອະນາຄົດເນາະ. ບໍ່ວ່າຈະເປັນທາງ ແມ່ນຫຍັງກໍ ເມືອງສຸລິຍະ ຢູ່ທາງອຸດົມໄຊນະ ເພິ່ນກໍໄດ້ອະນຸມັດແບບ ແມ່ນຫຍັງ ຍົກເວັ້ນພາສີປະມານ 30 ປີ ແມ່ນຫຍັງປະມານນີ້ແຫຼະ. ຖ້າທ່ານໃດຕິດຕາມກອງປະຊຸມສະພາ ເພິ່ນກໍໜ້າຈະຮູ້ເນາະ ເພິ່ນກໍໄດ້ມີການເວົ້າຢູ່ໃນສະພາເນາະ. ຖ້າທ່ານໃດຮູ້ ໄດ້ຕິດຕາມຂ່າວເລື່ອງນີ້ກໍໜ້າຈະຮູ້ດີ. ເພິ່ນໄດ້ຫຼຸດພາສີໃຫ້ ຍົກເວັ້ນພາສີ ບໍ່ແມ່ນຫຼຸດພາສີ ໃຫ້ບັນດາບໍລິສັດທີ່ເຂົ້າມາເຮັດຫັ້ນ ເປັນໄລຍະເວລາ 30 ປີ. ມັນກໍມີເລື່ອງເງື່ອນໄຂຜູກພັດ ຜູກມັດຫຼາຍໆຢ່າງທຸກຄົນເນາະ. ຫຼາຍຄົນກໍລອງໄປຟັງຄລິບໂຕທີ່ເພິ່ນເວົ້າຫັ້ນເນາະ ແລ້ວກໍໜ້າຈະຮູ້ລາຍລະອຽດຕື່ມຫັ້ນນະ. ເຮົາກໍເວົ້າພໍຄ່າວໆໃຫ້ບັນດາທ່ານໄດ້ເບິ່ງໄດ້ຊົມແບບນີ້ເນາະ. ເພາະເພິ່ນກໍໄດ້ແນະອີງໃສ່ ຫຼືວ່າເບິ່ງຫຼາຍໆປະເທດເນາະ ທີ່ອ້ອມຂ້າງເຮົາ ປະເທດທີ່ເພິ່ນພັດທະນາແລ້ວເນາະ. ບໍ່ວ່າຈະເປັນຫວຽດນາມ ເປັນໄທ ເປັນສິງກະໂປ ແມ່ນຫຍັງໄປ ເພິ່ນກໍວ່າກັນໄປ. ເພິ່ນກໍມີແບບສຶກສາແນວທາງແລ້ວ ເພິ່ນຈຶ່ງມີການເຮັດແບບນັ້ນ. ເພາະວ່າປັດຈຸບັນນີ້ຕ້ອງການນັກລົງທຶນຫຼາຍໆເນາະ ຕ້ອງການດຶງດູດເນາະ ນັກລົງທຶນ. ໂອ້ ທົ່ງນາງາມ ມີງົວມີຄວາຍຢູ່ ເຈົ້າ. ປັດຈຸບັນນີ້ເພິ່ນຕ້ອງການນັກລົງທຶນ ບໍ່ວ່າແຕ່ຢູ່ໃສແຫຼະທຸກຄົນເດ້ ນັກລົງທຶນມາຫຼາຍແມ່ນເສດຖະກິດດີ ສ້າງວຽກເຮັດງານທຳໃຫ້ພົນລະເມືອງເຮົາໂດຍອັດຕະໂນມັດເລີຍເນາະ. ເພິ່ນເຂົ້າມາເພິ່ນກໍເສຍພາສີ ເສຍທຳນຽມ ແລ້ວກໍຕ້ອງເບິ່ງຕາມລາຍລະອຽດເນາະ. ບາງຄົນກໍວ່າຢູ່ຫັ້ນຢູ່ນີ້ມີແບບນັ້ນແບບນີ້ ກຸ່ມຄົນແບບນັ້ນແບບນີ້ເນາະ. ເຮົາກໍຕ້ອງໄດ້ເບິ່ງວ່າກຸ່ມຄົນເຫຼົ່ານັ້ນຫັ້ນເປັນຄົນແບບໃດເນາະ. ທຸກປະເທດມີຢູ່ແລ້ວເນາະ ຄົນດີຄົນຊົ່ວ ຄົນແມ່ນຫຍັງຕ່າງໆນານາ. ເຮົາກໍຕ້ອງໄດ້ໄຈ້ແຍກເບິ່ງຕົວຈິງເນາະ. ເຮົາເຂົ້າມາເພິ່ນກໍມີກົດໝາຍຄຸ້ມຄອງ ບໍ່ແມ່ນວ່າເຮົາຢູ່ເຮັດເຮົາໄປເນາະ ແມ່ນຫຍັງປະມານນີ້. ສຳຄັນແມ່ນກົດໝາຍບ້ານເຮົາເອງເນາະ ຮັດກຸມຜູກມັດເຂົາເຈົ້າ ແລ້ວເຂົາກໍຈະເຮັດໃຫ້ເຂົາເຈົ້າປະຕິບັດໄດ້. ຂຶ້ນຢູ່ນຳຜູ້ຮັກສາກົດໝາຍເນາະ. ຖ້າກົດໝາຍເຮົາໝັ້ນຄົງໜັກແໜ້ນ ກໍສາມາດຄຸ້ມຄອງພົນລະເມືອງໄດ້ເນາະ ບໍ່ວ່າແຕ່ຢູ່ປະເທດໃດຄືກັນທຸກຄົນເນາະ. ຄືຄົນຈີນນີ້ກົດໝາຍຂອງເຂົາເຈົ້າເດັດຂາດເດ້ ຄືຢູ່ປະເທດເຂົາເຈົ້າ. ຄົນຈີນນີ້ຈະຢ້ານກົດໝາຍເຂົາເຈົ້າທີ່ສຸດເລີຍ ເລື່ອງຄວາມຜິດເນາະ. ແຕ່ວ່າເຂົາມາຢູ່ລາວເຮົານີ້ ບາງຄົນນີ້ມີເງິນແລ້ວຢາກອັນນັ້ນໜ້ອຍໜຶ່ງທຸກຄົນ ບໍ່ຢາກໂອເຄປານໃດຫັ້ນນະ ແບບ ຍຸໆຍານໆ ແບບບໍ່ຢ້ານເຈົ້າໜ້າທີ່ ບາງຄົນບາງທ່ານເນາະ ມັນກໍບໍ່ໄດ້ຄືດຽວ. ຄົນມັນກໍມີຫຼາຍປະເພດ ຄືເຮົາເວົ້າຫັ້ນແຫຼະ. ເຈົ້າໜ້າທີ່ກໍບໍ່ຕ້ອງໄປກ່ຽວພັນກັບຜູ້ຄົນທີ່ມັນບໍ່ດີເນາະ ເວົ້າໄປລະ ບໍ່ເຮັດຕີນສັ້ນມືຍາວ ຈັບຊອງໃຕ້ໂຕະ ໃຕ້ຕູ້ບໍ່ ແມ່ນຫຍັງປະມານນີ້ນະເນາະ. ນີ້ກໍໂອເຄ ຖ້າຄົນເຂົາເຈົ້າຊື້ໄດ້ ເຮັດໃຫ້ເຮົາເສຍເປັນແບບນັ້ນໄປ. ຄືຄົນຈີນມັນບໍ່ໄດ້ຢ້ານບາງຄົນບາງກຸ່ມເລີຍ ແຕ່ວ່າກໍເບິ່ງຄືເຮົາເວົ້າຫັ້ນແຫຼະ ຕ້ອງໄດ້ກົດໝາຍໜັກແໜ້ນ ຈຶ່ງສາມາດຄຸ້ມຄອງເຂົາເຈົ້າໄດ້. ໃຫ້ເຮົາເວົ້າໃນນາມຄວາມຄິດແງ່ຂອງເຮົາເນາະ. ອັນນີ້ເຮົາຢູ່ນຳຄົນຈີນເດ້ ເຮົາຈຶ່ງຮູ້ແບບນິໄສເຂົາເຈົ້າ. ເຮົາກໍຢູ່ນຳຄົນຈີນເນາະ ຫຼາຍປີແລ້ວແຫຼະ ບໍ່ແມ່ນນ້ອຍໆປີ ຮູ້ນິໄສຄົນລາວຄົນຈີນມັນຫຍັງຕ່າງໆເນາະ. ເຮົາຢູ່ນຳເຂົາເຈົ້າ ຄົນຈີນມີຫຼາຍຄົນ ມີຫຼາຍແບບ ທຸກຄົນບໍ່ໄດ້ເໝົາລວມເດີ ມັນມີຫຼາຍປະເພດ ຫຼາຍບຸກຄົນທີ່ແຕກຕ່າງກັນ. ຄົນລາວກໍຄືກັນ ມີຫຼາຍແບບເນາະ. ຜູ້ເຂົາເຮັດເປັນຕາຊັງກໍມີທຸກຄົນ ບໍ່ແມ່ນບໍ່ເປັນຕາຊັງ ເຮົາກໍຢູ່ ຜູ້ເຂົາສຸພາບອ່ອນນ້ອມ ຜູ້ເຂົາມີການສຶກສາກໍເປັນແບບໜຶ່ງເນາະ ເປັນຫຍັງປະມານນີ້ໄປ. ຜູ້ເຫັນແກ່ໂຕໄປກໍມີແບບໜຶ່ງ ມີຫຼາຍຢ່າງຫຼາຍແບບ ມັນບໍ່ໄດ້ຄືດຽວ. ພົນລະເມືອງເຂົາເຈົ້າຫຼາຍ ຄົນຈີນນະ. ຄືຍົກຕົວຢ່າງນີ້ ຄືຄົນຈີນເຂົາເຈົ້າເຮັດຜິດນີ້ ແລ້ວຄືວ່າເຮົາເຮັດຜິດ ເຮົາໄປອັນນ່າ ຍົກຕົວຢ່າງເຂົາເຈົ້າເຮັດຜິດແມ່ນຫຍັງຈັກຢ່າງຊະຊີ້ນະ ເຂົາຊື້ທາງອັນເຈົ້າໜ້າທີ່ເຮົາໄດ້ຊີ້ນະ ໂອ້ ເຂົາຫົວຈະປົກແຂ້ວ. ຖ້າເຈົ້າໜ້າທີ່ຜູ້ຄົນນັ້ນຄົນນັ້ນຫັ້ນ ເຮົາໄປແບບໃຫ້ທ່າເຂົາເຈົ້າແບບເຫັນແກ່ເງິນແບບຈັ່ງຊັ້ນຈັ່ງຊີ້ ແກ້ບັນຫາໄປແລ້ວແລ້ວດ້ວຍເງິນຫັ້ນນະ ເຂົາເຮັດແລ້ວ ແລ້ວເຂົາຫົວນຳຫຼັງເຮົາເດ້ ເທື່ອຕໍ່ໄປເຂົາກໍບໍ່ຢ້ານເຮົາລະ ເຂົາບໍ່ຢ້ານລະ ເຮັດອີກ ເພາະວ່າເງິນຊື້ແກ້ຄວາມຜິດໄດ້ເດ້ ເຂົາເຈົ້າບໍ່ຢ້ານ ແມ່ນຫຍັງປະມານນີ້. ຄົນຈີນເຂົາເຈົ້າ ເລື່ອງເຂົາເຈົ້າມີເງິນໃຫ້ເຂົາມີຫຼາຍກວ່າເຮົາຢູ່ລະ ເພາະວ່າຄ່າແຮງງານເຂົາເຈົ້າມັນສູງກວ່າຄົນເຮົາລາວເຮົາ. ບໍ່ຖ້າວ່າ ຖ້າຈະເປັນຄົນມີເງິນຈຶ່ງເອີ້ນວ່ານັ້ນນະທຸກຄົນ. ຄົນທຳມະດາກໍແລ້ວແຕ່ ຄົນແບບຫາແຮງງານ ຂາຍແຮງງານແບບນີ້ຄືເຮົານີ້ກໍດີ ເງິນເຂົາເຈົ້າມັນຫຼາຍຢູ່ລະ. ຄືເຂົາເຈົ້າມາເຮັດວຽກເຮັດການຢູ່ລາວເຮົານີ້ ຄົນຄົນໜຶ່ງນີ້ 10 ປາຍລ້ານທຸກຄົນ ເງິນເດືອນເຂົາເຈົ້າ 10 ປາຍລ້ານ 20 ລ້ານ. ນີ້ເຂົາເຈົ້າຍັງບໍ່ໄດ້ເປັນເຖົ້າແກ່ເດ້ ບໍ່ແມ່ນເງິນເດືອນເຖົ້າແກ່ເດ້ ອັນນີ້ເງິນເດືອນພະນັກງານທົ່ວໄປນີ້ແຫຼະ 10 ປາຍລ້ານ 20 ລ້ານເດ້. ເຮັດໃຫ້ຄົນທຳມະດາເຂົາເຈົ້າກໍມີເງິນ. ຖ້າເຮົາໄປເຫັນແກ່ເງິນແລ້ວແກ້ບັນຫາຍາກໃນຕໍ່ໜ້າ. ເຮົາເບິ່ງມອງແບບ ເຮົາເວົ້າແບບນີ້ເລີຍນະທຸກຄົນ ເພາະວ່າເຮົາຢູ່ ເຮົາສັງເກດເຫັນ ເຮົາຮູ້ເນາະ. ເຈົ້າໜ້າທີ່ບາງຄົນເຮົາກໍເຫັນ ເຮົາກໍໄປນຳເຂົາເຈົ້າເນາະ ບາງຄົນກໍ ໂອ້ ສິ່ງມັນບໍ່ດີກໍມີ ສິ່ງມັນອັນນັ້ນກໍມີ ເຮົາກໍຕ້ອງໄດ້ແຈກແຍກ ຫຍັງປະມານນີ້ເນາະ. ນີ້ເຮົາບໍ່ໄດ້ວ່າຊິວ່າອັນນັ້ນວ່າອັນນີ້ ເຮົາຢູ່ໃນ ເວົ້າແບບໃນຄວາມເປັນຢູ່ແບບໃນນາມຂອງຄົນລາວເຮົາເນາະ. ແລ້ວເຮົາກໍບໍ່ໄດ້ຕິວ່າ ຄົນປະເທດນັ້ນບໍ່ດີ ປະເທດນີ້ບໍ່ດີ ອັນນັ້ນດີໝົດ ດີໝົດ ພົນລະເມືອງປະເທດໃດກໍຄືກັນເນາະ ຮັກແພງດີໝົດທຸກຢ່າງ. ມັນຈະເຈາະຈົງແຕ່ສະເພາະບຸກຄົນເທົ່ານັ້ນທີ່ມັນເປັນສິ່ງບໍ່ດີເນາະ. ເຮົາເວົ້າແບບນັ້ນ ຄົນລາວເຮົາກໍຄືກັນ ຄົນປະເທດລາວເຮົາມັນກໍມີຜູ້ດີຜູ້ບໍ່ດີ ຜູ້ເຫັນແກ່ຕົວກໍມີ ຜູ້ໃຊ້ແບບເງິນແບບນັ້ນແບບນີ້ກໍມີ ມີທຸກປະເທດທຸກຄົນ. ມັນບໍ່ແມ່ນມີແຕ່ວ່າ ຄົນເຮົາມາແບບນັ້ນ ອັນນີ້ມັນບໍ່ດີເດີ ຈັ່ງຊັ້ນຈັ່ງຊີ້ ບໍ່ໄດ້ກ່ຽວ. ຄືເຮົາເວົ້າຫັ້ນແຫຼະ ປະເທດໃດກໍຄືກັນ ຄົນປະເທດໃດກໍຄືກັນ. ເບິ່ງພາເບິ່ງການສັນຈອນໄປທຸກຄົນ. ໂອ້ ລົດຫຼາຍຢູ່ເນາະ. ຂ້າງຫຼັງລົດແກັສນ້ຳມັນເດ້ ຂ້າງໜ້າລົດຫຼາຍ. ສະຖານີລົດໄຟ ລົດເມໂຕນີ້ ສະຖານີລົດເມທີ່ສະຖານີສະພັງເມິກໂຕນີ້ ເຂດສະພັງເມິກ ເຂດນີ້ ນີ້ເຂດສະພັງເມິກ ເມືອງໄຊທານີເນາະທຸກຄົນ. ເບິ່ງບັນຍາກາດສັນຈອນຍາມສວຍ. ໂອ້ ລົດຄັນນີ້ຄວັນຄັກແທ້ ລົດຈັກກະສ່ວນມັນມີຢູ່ແລ້ວຄວັນນະເນາະ ແດດລົມໆ ນີ້ຄວັນດຳປິກເລີຍ ຈະແອັດຊັງບໍ່ມີຄວັນ. ນີ້ທຸກຄົນ ບັນຍາກາດເນາະ ເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມໃນຍາມມື້ນີ້. ໂອ້ ທ້ອງຟ້າຂຽວ ສີຟ້າ ສີແລ ສີຂາວຄັກແທ້ ມື້ນີ້ແຈ້ງສະຫວ່າງດີ. ວ່າຕອນແລງມານີ້ບໍ່ແນ່ໃຈເດີ ຝົນນີ້ ຍາມຝົນໃນຊ່ວງນີ້ນະ ໄວ້ໃຈບໍ່ໄດ້ ເອົາແຕ່ຢາກມືດຈະໄຫຼມາຕອນໃດເດ້. ຄື່ອງໄປຂາຍກໍມີ. ຖ້າເຮົາລ້ຽວທາງໜ້ານີ້ ລ້ຽວຊ້າຍເຂົ້າຫ້ວຍຫົງເນາະ, ລ້ຽວຂວາເຂົ້າໄປພຸ້ນແຫຼະ ນາທອງ ນາທົ່ມ ເຂົ້າໄປໃສ່ຖະໜົນໝາຍເລກ 10 ພຸ້ນແຫຼະ. ອັນນີ້ເປັນບັນຍາກາດການສັນຈອນທຸກຄົນ ເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ ຢູ່ນະຄອນຫຼວງວຽງຈັນເຮົາ ຍາມບ່າຍ ການສັນຈອນຍາມບ່າຍຍາມທ່ຽງ. ຈອດໄຟແດງຕອນນີ້. ຕອນນີ້ 1 ໂມງ 1 ໂມງປາຍ 5 ນາທີ ໃກ້ຊິໄດ້ໄປແລ້ວກໍໄດ້. ເຂດບ້ານຕາດມີໄຊເຂດນີ້. ເຂົາເຈົ້າຂາຍທຸລຽນນຳແຄມທາງ. ມາເບິ່ງການສັນຈອນຢູ່ຖະໜົນດົງນາທອງ. ໂອ້ ລົດໃຫຍ່ນີ້ເຂົ້າມາຫຼາຍເນາະ. ໄຟແດງຕົວນີ້ເຂົາເຈົ້າບໍ່ໄດ້ເປີດ ຄ່ອຍໄປ. ເຂົ້າສູ່ຖະໜົນຕາດມີໄຊ ດົງນາທອງ. ໂອ້ ງາມຫຼາຍທຸກຄົນ ເບິ່ງນັ້ນທ້ອງຟ້ານະ ເຫັນບໍ່? ສຸດຍອດເລີຍ. ເອົາແວ່ນລົງກ່ອນ ມັນເຫັນຢູ່ສອງດ້ານ. ໂອ້ຍ ແບບນີ້ໃຫ້ທຸກຄົນໄດ້ເບິ່ງເນາະ. ລົດໄຟຟ້ານີ້ເຂົ້າມາຫຼາຍ. ເຂດເສດຖະກິດໃນອະນາຄົດແຫຼະເຂດນີ້ນະທຸກຄົນ. ໂອ້ ທົ່ງນາບ່ອນນັ້ນງາມຫຼາຍ. ມີຕຶກອາຄານ. ມີຜັບມີບານຳຢູ່ທາງໃນເຂົາເຮັດ. ໄປຊື່ດົງນາທອງ ລ້ຽວຊ້າຍຫ້ວຍຫົງ ລ້ຽວຂວາໂຮງໝໍແມ່ລະເດັກ. ອອກໄປຊື່ທຸກຄົນເດີ ຈອດໄຟແດງ. ທາງໜ້າເປັນຮ້ານອາຫານບໍ່ ຕູບດຳໆ ເຂົາເຈົ້າກຳລັງຈະເຮັດ. ເຂົ້າໄປທາງນັ້ນ ຫ້ວຍຫົງພຸ້ນເດ້ ໄປທາງນັ້ນ. ອອກໄປຊື່. ການສັນຈອນເນາະ ຈາກເມືອງໄຊທານີສູ່ເຂດເມືອງສີໂຄດຕະບອງ. ຕ່ທີ່ອັນເກັບແຕ່ຕອນນັ້ນ ເຮົາເກັບ ອັນເກັບແຕ່ຕອນນັ້ນ ຕອນແລງສ່ວນຫຼາຍ ຕອນແລງກັບຕອນເຊົ້າ ເຂດນີ້ນະ. ມື້ນີ້ຕອນສວຍ ຕອນສວຍນີ້ດົນໆເທື່ອໜຶ່ງ. ເສັ້ນທາງສາຍເສດຖະກິດໃໝ່ ເຂດຊານເມືອງວຽງຈັນ. ຫຼາຍຈຸດຫຼາຍບ່ອນຍັງແປງດິນຖົມດິນຢູ່ກໍມີເນາະ. ຮ້ານຂາຍລົດ ໂອ້ ມືໜຶ່ງມືສອງເຕັມ. ຮ້ານຄົນຊຽງຂວາງນີ້ ຮ້ານຄົນຊຽງຂວາງນີ້ຫາເຮັດຮ້ານຂາຍລົດອັນນີ້ຫຼາຍ ຊື້ຂາຍລົດນີ້. ບ້ານຊຳເກດ ຊຳເກດນີ້ຂຶ້ນກັບອັນນັ້ນລະ ຂຶ້ນກັບເມືອງສີໂຄດຕະບອງລະ. ບ້ານເຮືອນເຈົ້າມາຢູ່ໃໝ່. ຂ້າງໜ້າມີເຄນຍົກຂຶ້ນນັ້ນ ມີຕຶກສູງຢູ່ຂ້າງໜ້ານະ ຂອງຄົນຈີນ ນັກລົງທຶນຈາກຈີນ ອັນນັ້ນກໍໄດ້. ການສັນຈອນໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປ ສຸດໆ ຍາມບ່າຍ. ເຮົາໄປສຸດນີ້ ສອດໃສ່ຖະໜົນສີທອງ. ເຟືອນດຳໆ ແມ່ນຝົນຊິຕົກເນາະ ກ້ອນບັງ. ນີ້ໜອງບຶກໃຕ້ທຸກຄົນ ເຂດນີ້ ເມືອງສີໂຄດຕະບອງ. ໂອ້ ທົ່ງນາຂຽວເລີຍເວີຍ ເຮົາບໍ່ມາດົນເຕີບເນາະ ຂຽວເຮືອນລະເດ້. ເຮົາຈະແລ່ນຊື່ທຸກຄົນ ສອດໃສ່ຖະໜົນອັນນັ້ນເລີຍ ຖະໜົນສີທອງ. ຈຶ່ງລ້ຽວລົງໄປທາງບ້ານປາກທາງ. ອັນນີ້ຄືລົດຈີນນີ້ ຍີ່ຫໍ້ນີ້ ລົດແບຣນຈີນ. ເບື້ອງນັ້ນມີຄະລືຫາດ. ທົ່ງໄຮ່ທົ່ງນາເນາະ ຢູ່ເບື້ອງນັ້ນ. ໂອ້ ທ້ອງຟ້າແຈ້ງດີ. ໂອ້ ມີແຕ່ຄວາຍ. ບ້ານຫຼັກຫີນເຂດນີ້ ຂຶ້ນໄປເມືອງສີໂຄດຕະບອງເນາະ. ທາງດີລະເຂດນີ້ທຸກຄົນເອີຍ. ຖ້າຜູ້ໃດມາຊື້ດິນຊື້ດອນຢູ່ເຂດນີ້ກໍໂອເຄຢູ່. ແຕ່ບັນຫາຂີ້ເຫຍື້ອຖິ້ມຢູ່ຂ້າງທາງນີ້ນະ ມັນຫຼາຍເກີນ. ຈັກເປັນຈັ່ງໃດເນາະ ຜູ້ເອົາຂີ້ເຫຍື້ອມາຖິ້ມກໍໄດ້ ເຫັນແກ່ໂຕໂພດ ບໍ່ຮັກສາສັງຄົມ ສະພາບແວດລ້ອມສັງຄົມຊ່ວຍດຽວນີ້ບໍ່ໄດ້ເລີຍທຸກຄົນເອີຍ. ໄປຍີ່ປຸ່ນ ຄືຍີ່ປຸ່ນນີ້ ໂອ້ ສຸດຍອດເລີຍທຸກຄົນ ເລື່ອງຄວາມສະອາດເຂົາເຈົ້າ ມາລະຍາດຄືກັນເນາະ ມາລະຍາດອ່ອນນ້ອມຖ່ອມຕົນຫັ້ນນະ. ເຈົ້າ ຢູ່ໃນເຂດອາຊຽນ ຫຼືວ່າປະເທດຕ່າງໆ ທົ່ວໂລກນີ້ຊະ ເຮົາເຫັນຍີ່ປຸ່ນນີ້ ສານີ້ຄວາມຄິດຂອງເຮົາເດີ ແຕ່ວ່າຄົນອື່ນຊິຄິດຈັ່ງໃດກໍຢ່າ ບໍ່ຮູ້. ນີ້ເຂດບ້ານດົງນາທອງນັ້ນ ເຂົາເຈົ້າ ນິໄສຂອງຄົນເຂົາເຈົ້ານະ ມັນແບບສຸພາບອ່ອນນ້ອມຖ່ອມຕົນຫຼາຍເນາະ ບໍ່ແກ່ງ ບໍ່ນັ້ນ ເປັນນິໄສຂອງຄົນຫັ້ນ ມັນບໍ່ແຂງກະດ້າງເກີນໄປ ເວົ້າໄປແມ່ນຫຍັງປະມານນີ້ຫັ້ນນະ. ຂອງຄົນຍີ່ປຸ່ນນີ້ ເຂົາເຈົ້າສືບມາ ປະຕິບັດມາເນາະ ແບບນັ້ນ ອ່ອນນ້ອມ ອ່ອນນ້ອມ. ນີ້ຈີນມັນຢູ່ໝົດລະນີ້ ເຊົ່າເປັນຫ້ອງເປັນຫ້ອງຢູ່ນີ້. ໜອງແຕ່ງໄປທາງນັ້ນ ເຮົາຈະລ້ຽວເຂົ້າດົງນາໂຊກ. ລົດຕິດເດີທຸກຄົນເອີຍ ໄປທາງນີ້ນະ. ດຽວທ່ານໃດຍັງບໍ່ທັນນັ້ນ ບໍ່ຟ້າວໄປ ເຂດບ້ານດົງນາທອງນີ້ ເຂົາເຈົ້າກຳລັງແປງທາງໃໝ່ ລົດມັນຈະຕິດຫຼາຍ. ໂອ້ ລົດຄັນນັ້ນສິນຄ້າຈີນມາໃຫຍ່ແທ້ຫວາ. ນີ້ຖະໜົນສີທອງອັນນີ້ ຕາສວຍເນາະ. ສ່ວນຫຼາຍເຮົາເກັບແຕ່ຕອນແລງເຫັນ ເຮົາເກັບຕະຫຼອດ ອັບເດດເລື້ອຍໆ. ຖ້າທ່ານໃດຢາກເຫັນການອັບເດດຢູ່ໃນຂອບເຂດເມືອງສີໂຄດຕະບອງເປັນສ່ວນຫຼາຍແລ້ວ ຢ່າລືມເບິ່ງຄລິບຂອງເຮົາ. ຄົນຈີນກຳລັງເຮັດກຳລັງສ້າງຢູ່ເຂດນີ້ຫຼາຍ ເຂດເມືອງສີໂຄດຕະບອງນີ້ນະ. ຢູ່ເຂດອື່ນ ເມືອງອື່ນກໍມີຄືກັນ ແຕ່ວ່າເຮົາຢູ່ຈຸດເຂດຂອບເຂດນີ້ ເຮົາອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ຖ້າທ່ານຢູ່ໄກກັບຊ່ອງອື່ນ ກໍຢູ່ເຂດອື່ນກໍເບິ່ງຊ່ອງອື່ນ. ເຮົາອັບເດດເຂດນີ້ໃຫ້ທຸກທ່ານໄດ້ເບິ່ງ ກໍຈະມີຫຼາຍຊ່ອງຫຼາຍນັ້ນ ເອົາລົງຢູ່ທາງຢູທູບກໍໄດ້ເນາະ. ຖ້າທ່ານເບິ່ງແລ້ວກໍຢ່າລືມເບິ່ງ ຊັບພອດເຮົານຳ ໂດຍການເບິ່ງໂຄສະນາ ກົດໄລກົດແຊໃຫ້ເນາະ ເພື່ອເປັນກຳລັງໃຈ. ຕິດແລ້ວເຮົາເຮັດຢູທູບນີ້ກໍໄດ້ທຸກຄົນ ເຮັດແລ້ວກໍເຄີຍຫັ້ນນະ ບໍ່ໄດ້ໄປຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ກໍຄືວ່າຈັ່ງໃດວະ ລາຍໄດ້ມັນກໍບໍ່ໄດ້ມີຫຼາຍດອກ ຜົນຕອບແທນບໍ່ໄດ້ຫຼາຍດອກ. ເຮົາໄປຫັ້ນ ໂອ້ ເມື່ອຍໄປ ແຕ່ເພື່ອໃຈມັກແລ້ວກໍຕ້ອງໄປໄດ້ເນາະ ຖ້າໃຈບໍ່ມັກເຮັດບໍ່ໄດ້ ເລື່ອງເຮັດໄປແບບນີ້ນະທຸກຄົນເອີຍ. ແລ້ວຫຼາຍລະອັນນີ້ ໂຮງແຮມ ສາວລາວ ຜູ້ບ່າວຈີນບໍ່ນີ້. ຫຼາຍເດ້ຄົນອັນ ຄົນລາວເອົາອັນຜູ້ບ່າວຈີນ ແຕ່ວ່າຜູ້ສາວຈີນເອົາຄົນລາວນີ້ບໍ່ເຫັນເນາະ ສ່ວນຫຼາຍຈະບໍ່ເຫັນ ທີ່ຄົນລາວໄດ້ຜູ້ສາວຈີນນີ້ນະ. ຄົນຈີນນີ້ເຂົາເຈົ້າເລືອກແບບຄົນປະເທດເຂົາເຈົ້າອັນແບບບໍ່ໄດ້ແຄຜູ້ຊາຍເດ້ ຄົນຈີນນະ ຜູ້ຍິງຄົນຈີນນະ. ໂອ້ ຜູ້ສາວ ຂ້າງໜ້າເຂດປາກທາງ. ໂອ້ ໂຮງແຮມໂຕນີ້ແລ້ວຫຼາຍແລ້ວ ເຮົາມາອັບເດດ ຫາກໍອັບເດດມື້ວານມື້ຊືນນີ້ບໍ ສູງໆ. ທາງໜ້ານີ້ເຂດປາກທາງລະ. ອັບເດດເລື້ອຍໆ. ໜ້ານີ້ ໂອ້ໂຫ ລົດຄັນນີ້ຈອດ. ສູງແລ້ວເນາະ ໂຮງແຮມເຂົາເຈົ້າ ກໍສວຍແຈ້ງດີ. ເຮົາມາຖ່າຍແຕ່ເທື່ອເປັນກາງຄືນ ມັນບໍ່ຢາກແຈ້ງດີ. ໂອ້ ແລ້ວຫຼາຍ ອີກບໍ່ດົນກໍເປີດນຳໃຊ້ລະ ຫຼາຍຊັ້ນຢູ່. ໄດ້ອັບເດດແຕ່ຂອງນັກລົງທຶນແຫຼະເຮົາ ນັກລົງທຶນເພິ່ນມາເຮັດມາສ້າງກໍດີ. ໂອ້ ຮ້ານຂາຍລົດຢູ່ເບື້ອງນັ້ນ ແມ່ນແຕ່ລົດຫຼູໆ ແມ່ນແຕ່ເລັກຊັສ ເລັກຊັສ ແລນຄຣູເຊີ. ເຂດນີ້ເຂດບ້ານປາກທາງລະ ທາງໜ້າເຮົາໄປນີ້. ທ້ອງຟ້າແຈ້ງດີເນາະ ແຈ່ມໃສ ສົດຊື່ນແຈ່ມໃສ. ທາງໜ້າເຮົາສູງໆ ນັ້ນເປັນຕຶກໂຮງແຮມນະ. ກາຍໂຄ້ງແຖວທາງໜ້ານິດໜຶ່ງ ເຮົາກໍຈະເປັນການປິດຄລິບເລີຍທຸກຄົນເອີຍ. ຮອດສີ່ແຍກໄຟແດງດົງນາໂຊກ ເຮົາກໍຈະໄດ້ໄປໜ້ອຍໜຶ່ງ ແລ້ວກໍປິດຄລິບລະ. ເຮົາເບິ່ງຍາວໆເຂົ້າໄປໂຮງແຮມຄົນຈີນຢູ່ເຂດນັ້ນເລີຍເນາະ. ລົດໄຟຟ້າ ຈັກໄຟຟ້າຈີນນີ້ກໍຫຼາຍບ້ານເຮົາ ງາມນີ້. ການສັນຈອນ ໂອ້ ໄດ້ 30 ປາຍນາທີ. ເຮົາລ້ຽວຂວາ ເຂົ້າສູ່ຖະໜົນອາຊຽນ. ໄປຊື້ກະສອບໃສ່ໜອງດ້ວງໄປນຳພຸ້ນລະ. ໂອ້ ລົດທັງແກ່ເຄື່ອງ. ໂອ້ ລົດຕິດ. ລົດແຕ່ງເດ້ ເບິ່ງນັ້ນໄປເນາະ. ຢູ່ດຽວລະ ຢູ່ດຽວລະ. ທາງນີ້ບໍ່? ລົດຫຼາຍເນາະທຸກຄົນ. ວຽງຈັນບ້ານເຮົາ. ທາງໜ້າລົດແອັບ ລົດກອກໆ ກອກໆ. ໂອ້ ຫາວນອນລະ. 34 ນາທີຕຳວາດເດ້ທຸກຄົນນີ້ ຄວາມຍາວເບິ່ງ. ໄກເຕີບ ໄດ້ຫັ້ນໃຫ້ບັນດາຜູ້ທ່ານໄດ້ເບິ່ງໄດ້ຊົມ ໃຫ້ທ່ານຜູ້ຊົມໄດ້ເບິ່ງ. ເຂດເສດຖະກິດຄົນຈີນລະ ເຂດນີ້ ເຂດຊັງຈຽງນີ້. ຈີມໆ ກໍໄປໄດ້ເດ້ແຖວນີ້ ໄຟແດງບໍ່ມີ.